ຖ້າເຈົ້າກຳລັງເທຣດຄຣິບໂຕເຄີເຣນຊີຢູ່ຕອນນີ້ ແລ້ວຢາກສ້າງລາຍໄດ້ເພີ່ມ ຫຼື ຢາກມີວິທີວາງແຜນເພີ່ມເຕີມ, ຫ້າມພາດກັບຄລິບວິດີໂອນີ້. ດຽວຄິມຈະພາທຸກຄົນມາເບິ່ງວິທີການສ້າງແຜນ ເພື່ອທີ່ເຮົາຈະສ້າງລາຍໄດ້ຈາກຄຣິບໂຕເຄີເຣນຊີເພີ່ມ. ນອກຈາກການເທຣດແລ້ວ, ມັນຈະມີວິທີໃດທີ່ຈະສາມາດຫາເງິນເພີ່ມເຕີມໄດ້ອີກ? ດຽວມາເບິ່ງນຳກັນ. ນອກຈາກການເທຣດໄລຍະສັ້ນແລ້ວ, ທຸກຄົນສາມາດຊື້ຫຼຽນຄຣິບໂຕທີ່ເກັບກຳໄລໄລຍະຍາວໄດ້ເຊັ່ນດຽວກັນ. ຍົກຕົວຢ່າງເຊັ່ນ ການຊື້ສະປອດ ຫຼື ຈະຊື້ຫຼຽນຂອງບິດຄອຍ ຫຼືວ່າຈະເປັນອີເທີຣຽມ, ໂຊລານາ ຫຼື ຊຸຍ BNB ໃນໄບແນນກໍໄດ້ເຊັ່ນດຽວກັນ ເພື່ອຈະເກັບພອດແບບໄລຍະຍາວ. ຖ້າເຮັດແບບນີ້, ທຸກຄົນຕ້ອງມີການແບ່ງທຶນໃຫ້ກັບຕົນເອງ. ວິທີການແບ່ງທຶນ ຫຼືວ່າສ້າງເປັນແຜນອອກມາເນີ້ຍ ກໍບໍ່ໄດ້ຍາກເລີຍທຸກຄົນ. ຍົກຕົວຢ່າງເຊັ່ນ ເຈົ້າມີງົບ 1000 ຫຼຽນ, ເຈົ້າຈະແບ່ງຊື້ຫຼຽນ ຫຼືວ່າແບ່ງລົງທຶນຈັກ 500 ແລ້ວພາຍໃນອີກ 500 ເຮົາມາລົງທຶນກັບການເທຣດໄລຍະສັ້ນ. ແຕ່ກໍຕ້ອງມີວິໄນ ແລະ ມີແຜນການເທຣດທີ່ດີໃຫ້ກັບຕົນເອງ. ເພາະການເທຣດຄຣິບໂຕໄລຍະສັ້ນ, ຖ້າເຈົ້າຢາກເນັ້ນກຳໄລແບບລວຍໄວເລີຍ, ເອົາກຳໄລທີ່ລວດເລັວທັນໃຈ, ແມ່ນຈະສ່ຽງຕໍ່ພອດຂອງເຈົ້າ. ແຕ່ຖ້າເຈົ້າຢາກມີລາຍຮັບທີ່ສະໝ່ຳສະເໝີ ແລະ ລາຍໄດ້ທີ່ຄົງທີ່, ເຈົ້າຕ້ອງມີແຜນການເທຣດທີ່ດີ ແລະ ມີວິໄນໃຫ້ກັບຕົນເອງ. ແບ່ງທຶນຈາກ 500 USDT ມາເປັນສາມພອດ. ສາມພອດຄື ສອງພອດໄວ້ເພື່ອສຳຮອງ, ອີກໜຶ່ງພອດໄວ້ເພື່ອລົງທຶນ. ຖ້າເງິນລົງທຶນໂຕນີ້ນະ ສາມາດຕໍ່ຍອດໃຫ້ເຮົາໄດ້, ເຮົາກໍຄ່ອຍທະຍອຍລົງມາ. ຖ້າເງິນລົງທຶນໂຕນີ້ເບິດເນາະ, ໃນກໍລະນີທີ່ມັນຕິດລົບ, ທຸກຄົນກໍຍັງມີເງິນສຳຮອງອີກສອງພອດ ເພື່ອທີ່ຈະມາແກ້ພອດໄດ້. ອັນນີ້ຄືການວາງແຜນ ຫຼືວ່າການເກັບກຳໄລແບບໄລຍະຍາວ. ທຸກຄົນຕ້ອງຄິດໄວ້ວ່າ ການລົງທຶນ 500 USDT ນະ, ພາຍໃນເດືອນໜຶ່ງທຸກຄົນຈະຕໍ່ຍອດກຳໄລມາໄດ້ເທົ່າໃດ? ບໍ່ແມ່ນພຽງແຕ່ຈະເອົາກຳໄລໄວພາຍໃນມື້ດຽວ. ແລ້ວງົບ 500 ອີກເນາະ, ແລ້ວງົບ 500 ທີ່ລົງທຶນໄລຍະຍາວໄປກໍຄືຊື້ຫຼຽນໄວ້, ແຕ່ຕ້ອງເປັນເງິນເຢັນເດີທຸກຄົນເດີ, ເງິນເຢັນເນາະ, ບໍ່ວ່າຈະເທຣດສັ້ນ ຫຼື ເທຣດຍາວ ກໍຕ້ອງເປັນເງິນເຢັນເບິດ. ເພາະວ່າການເທຣດການລົງທຶນມັນມີຄວາມສ່ຽງທຸກຄົນ. ຖ້າເຮົາຊື້ຫຼຽນໄວ້, ເຮົາຕ້ອງຄິດໄລ່ໄລຍະຍາວໄວ້ເລີຍວ່າ ການຊື້ຫຼຽນຄຣິບໂຕນີ້ນະ, ຖ້າເຮົາຊື້ໃນລາຄາທີ່ມັນລົງເນາະ, ເຮົາກໍຈະໄດ້ລາຄາທີ່ຖືກ, ແລ້ວເຮົາໄປຂາຍໃນລາຄາທີ່ຂຶ້ນ, ເຮົາກໍຈະໄດ້ກຳໄລເພີ່ມຂຶ້ນ. ເວົ້າງ່າຍໆ ການລົງທຶນແບບນີ້ບໍ່ຂາຍບໍ່ຂາດທຶນ. ຖ້າກໍລະນີທີ່ລາຄາມັນລ່ວງ, ເຮົາກໍບໍ່ຂາຍ, ເຮົາກໍບໍ່ຂາດທຶນ. ຖ້າມັນຂຶ້ນ, ເຮົາຂາຍ, ເຮົາກໍໄດ້ກຳໄລ. ນີ້ແຫຼະທຸກຄົນ, ການລົງທຶນທີ່ຄວາມສ່ຽງໜ້ອຍ, ແຕ່ໃຊ້ເວລາຍາວນານ. ແຕ່ຖ້າຢາກເທຣດສັ້ນເກັບກຳໄລໄວພາຍໃນ 1 ອາທິດ 2 ອາທິດ ເດືອນໜຶ່ງ ຫຼື ພາຍໃນມື້ດຽວ ຊົ່ວໂມງໜຶ່ງ, ອັນນີ້ກະສາມາດເທຣດສັ້ນໄດ້, ແຕ່ກໍຕ້ອງມີວິໄນໃຫ້ກັບຕົນເອງ ຖ້າຢາກມີລາຍຮັບທີ່ສະໝ່ຳສະເໝີກັບມັນ. ແລ້ວອີກຊ່ອງທາງໜຶ່ງ ນັ້ນກໍຄືການເຮັດຄອນເທັນກ່ຽວກັບຄຣິບໂຕ. ໂຕນີ້ເປັນຊ່ອງທາງທີ່ທຸກຄົນຕ້ອງໃຊ້ຄວາມພະຍາຍາມ ແລະ ໄລຍະເວລາ. ເພາະຖ້າເຮົາມີໃຈມັກຮັກອີ່ຫຼີ ເຮັດຄອນເທັນລົງຢູທູບ, ຕິກຕັອກ, ເຟສບຸກ ເຮົາກໍຈະມີລາຍຮັບເສີມຂຶ້ນມາທັນທີ. ຖ້າເຮັດໄດ້ແບບຢູ່ໂຕ ກໍຄືລາຍຮັບກະສູງເຊັ່ນດຽວກັນ, ບໍ່ຕ່າງຫຍັງກັບອິນຟລູເອນເຊີເນາະທຸກຄົນເນາະ ທີ່ຮັບຣີວິວສິນຄ້າ. ໂຕນີ້ກໍເຮັດຄລິບ ເຮົາກໍຈະໄດ້ລາຍຮັບຈາກຄລິບເຊັ່ນດຽວກັນ. ສຳລັບການເທຣດການລົງທຶນກໍມີຄວາມສ່ຽງເນາະ, ຄິມແນະນຳໃຫ້ທຸກຄົນສຶກສາດີໆກ່ອນທີ່ຈະເຂົ້າມາລົງທຶນເດີ້.